ລູກທີ່ໃຊ້ແຫຼະທຸກຄົນ ອັນນີ້ ປະມານນີ້ບາດໜຶ່ງ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ໝໍບອນກໍໄດ້ອອກມານອນປ່າຄືເກົ່າທຸກຄົນ ມາຄົນດຽວຫັ້ນແຫຼະ ແຕ່ວ່ານັດກັນວ່າມາເຈີກັນຢູ່ປ່າກັບພານເນດ. ຫຼັງຈາກທີ່ແລ້ວວຽກຢູ່ເຮືອນ ໄປເຈາະນ້ຳສ້າງມື້ນີ້ ນ້ຳສ້າງລວມ. ຕອນນີ້ອອກມານອນປ່າ ຫຼັງຈາກແລ້ວວຽກກໍອອກມາເລີຍນະ. ພານເນດກໍບໍ່ໄດ້ຖ້າ ແລ້ວກໍຈັກເພິ່ນໄປຢູ່ຈຸດໃດຕອນນີ້ ຍັງບໍ່ໄດ້ເຈີກັນຢູ່ ເພາະວ່າຊິມານອນລັດຍິງໝາຈອກ ມັນມາກິນໄກ່ອັນພີ່ນ້ອງແຖວນີ້ແຫຼະ ບ້ານນອກບ້ານໃນນີ້ ແຄມທາງນີ້ໝົດທຸກຄົນ. ແຕ່ວ່າພານເນດຈັກຢູ່ຈຸດໃດດຽວນີ້ ຍັງບໍ່ໄດ້ເຈີກັນຢູ່. ບາງເທື່ອກໍຊິໄດ້ຂີ່ລົດໄປຫາເລາະເພິ່ນແຫຼະ ຈັກຢູ່ຈຸດໃດ ຫຼືວ່າບາງເທື່ອເຮົາກໍຊິໄດ້ຜູກເປ້ນອນນຳປ່າໄມ້ວິກນີ້ແຫຼະ ແລ້ວກໍຖ້າໄປລັດເຊົ້າມື້ອື່ນ. ບໍ່ແນ່ໃຈວ່າຊິໄປແບບໃດນະ. ເອົາ ດຽວຖ້າຕິດຕາມເບິ່ງນຳກັນທຸກຄົນເດ້ ວ່າຈະໄດ້ໝາຈອກຫຼືບໍ່. ເມຍບອກໃຫ້ໄດ້ເດີໝາຈອກເພິ່ນນະ. ເພິ່ນຢາກໄດ້ໝາກບວບ ແຕ່ວ່າແຖວນີ້ມັນບໍ່ມີໝາກບວບນະ. ດຽວຈັກໜ້ອຍຈັ່ງໄປຫາພານເນດ. ເຂົ້າກໍລືມມື້ນີ້ທຸກຄົນເອີຍ ລືມເອົາເຂົ້າມາແຕ່ເຮືອນ ຟ້າວແຮງ ຈັບເອົາເຄື່ອງເອົາອູ່ເອົາແພແລ້ວກໍມາເລີຍ. ເຈົ້າຢາກໄດ້ຫຍັງຢູ່ປ່ານີ້? ຂ້ອຍຢາກໄດ້ໝາກບວບ. ຢາກໄດ້ໝາກບວບ. ໄດ້ມາໂຕ. ຄືຊິຫາໃຫ້ບໍ່ໄດ້ດອກວະ. ບໍ່ໄດ້ລະ. ບໍ່ໄດ້ດອກ. ເອົາໝາຈອກມາຝາກເດີ. ເອົາໝາຈອກ. ເຈົ້າຢາກກິນໝາບໍ່? ດຽວຊິພະຍາຍາມຫາເດີ. ໄດ້ຫຍັງກິນແລງມື້ນີ້ຢູ່ເຮືອນ? ກິນເຫຼົ້າຜັກຄືເກົ່າ. ໂອ້ ໄດ້ກິນຂອງແຊບ ຂອງແຊບເລີຍຫະ. ມານະ. ກິນໂລດແຫຼະ ເຂົ້າກໍລືມນະ. ມາຜູ້ດຽວ ແຕ່ວ່າມາຫາແອດຢູ່ປ່າ ຈັກລາວຢູ່ໃສ. ເອົາແລ້ວ. ຕອນນີ້ກໍຢູ່ຜູ້ດຽວນີ້ແຫຼະ. ແມ່ນກິນເຂົ້າລີງຊິບໍ່? ເຂົ້າລີງກໍບໍ່ມີໃຫ້ກິນຫັ້ນຕິ. ຢູ່ຊື່ລະ ປ່າຊື່ລະ. ກໍຢູ່ປ່າວິກພີ້ແຫຼະ. ຖ້າແອດຕິດຕໍ່ມາຢູ່ ຈັກຢູ່ໃສ. ສ່ຳນີ້ແຫຼະ. ເຫັນກົບທຸກຄົນ ກົບ ກົບ ກົບ. ໂອ້ ໂຕໃຫຍ່ ໂຕໃຫຍ່. ມາແຕ່ໃສອັນນີ້ ມາແຕ່ໃສ? ໂອ້ ບັກໃຫຍ່ເລີຍ. ຂີ່ລົດຢູ່ກໍໄດ້ກົບ. ທຸກຄົນ ຕອນນີ້ພານເນດເພິ່ນສົ່ງມາແລ້ວນະ. ໂທລະສັບຂ້ອຍມັນມີສັນຍານ ຂ້ອຍພະຍາຍາມຫາໂທຫາເຈົ້າຢູ່ ກໍດຽວຂ້ອຍບອກເຈົ້າກໍຕາເວັນ ເພາະວ່າໄປບ່ອນນັ້ນ ວິດໂຮຍ ອັນບ່ອນສວນເຂົາປູກມັນຫັ້ນເດີ ບ່ອນຂ້ອຍຍິງໝາຈອກຫັ້ນ ມຸງເຮືອນາ ຂະຫຍັບໄປມຸງມີເຮືອນາເຂົາຫັ້ນເດ ນາ ອັນມີເຮືອນາເຂົານອນນາຕາເກົ່າຫັ້ນເດ ຂ້ອຍຊຶ່ງຖ້າຢູ່ຫັ້ນຈົນເມື່ອຍຖ້າແລ້ວ. ຂ້ອຍກັບມາເຮືອນແລ້ວຕອນນີ້ນະ. ສະຫຼຸບແລ້ວຖ້າຄົນລະຈຸດນະທຸກຄົນ. ຮັລໂຫຼ. ແນວໃດ? ຮັລໂຫຼ. ເຈົ້ານະໄປຖ້າຢູ່ໃສ? ອ້າວ ຕອນນີ້ຂ້ອຍມາຖ້າຢູ່ໃກ້ໆຂົວຈົມທີສອງພີ້ແຫຼະ ຂ້ອຍກໍຫາເຈົ້າຢູ່. ຢູ່ມີສັນຍານ ໂທຫາ ຂ້ອຍ ແລ້ວວ່ານັດກັນຢູ່ໄປພ້ອມກັນເດີ ບ່ອນຂ້ອຍຍິງໝາຈອກ ບ່ອນນັ້ນຕີນເຂົານີ້ເດີ ຂ້ອຍກໍຖ້າຢູ່ຫັ້ນເດີ. ຂ້ອຍກໍມາເອົາອາວຸດ ແລ້ວກໍມາຖ້າພີ້ເລີຍຫວາ. ຂ້ອຍກໍໂທຫາເຈົ້າວ່າເຈົ້າຢູ່ບ່ອນໃດ. ເອົາໂຄ້ງໄປເລີຍ ຂ້ອຍມາ ອອກມາເບິ່ງຮອຍລົດກໍດີ ຂ້ອຍວ່າ ເຈົ້າບໍ່ເຫັນຮອຍລົດຂ້ອຍຫະ? ເ ຈົ້າກໍແຍກໄປທາງ ເອົາ ຂ້ອຍກໍມາທາງອັນເຮົາໄປຫັ້ນແຫຼະ. ຄິດວ່າຊິໄດ້ນອນຜູ້ດຽວແຫຼະທຸກຄົນ ມື້ນີ້ຄິດວ່າຊິມາ ຄິດວ່າມາຫາພາແໜນບໍ່ເຫັນ ແລ້ວຄິດວ່າຊິໄດ້ນອນປ່າຜູ້ດຽວ ແຕ່ວ່າເພິ່ນໂທກັບມາວ່າເພິ່ນເມືອແລ້ວ ພາແໜນເມືອແລ້ວ ເມື່ອຍຖ້າເຮົາແລ້ວເພິ່ນວ່າ ແຕ່ກະເພິ່ນຊິຫຼົບມາທຸກຄົນ ເພິ່ນຊິຫຼົບມານອນປ່ານຳກັນຄືເກົ່າ. ພໍດີແຫຼະ ເຮົາລືມເຂົ້າ ແລ້ວກໍບອກໃຫ້ເພິ່ນເອົາເຂົ້າມາພ້ອມ. ດຽວຖ້າເພິ່ນມາ ຊິໄດ້ຫຍັງມາກິນມື້ນີ້ ລັດໄກ່ກໍບໍ່ໝານທຸກຄົນ. ແຕ່ວ່າຄລິບນີ້ຍາວໆເລີຍນະ ດັກໝາຈອກຕອນກາງຄືນ ຖ້າເບິ່ງນຳກັນທຸກຄົນ. ເກັບຟືນມາດັງໄຟຖ້າພາແໜດມາທຸກຄົນ ມາແລ້ວກໍພໍໄດ້ເຮັດກິນເລີຍ. ຊິມີຫຍັງກິນແຫຼະມື້ນີ້. ຕອນນີ້ພາແໜດກໍມາຮອດແລ້ວ. ໄດ້ໄດ ໄປຢູ່ໃສມາ? ຢູ່ຫັ້ນບັກເຫິງ ຈົນເມື່ອຍຖ້າແຫຼະ. ໂທລະສັບຂ້ອຍມັນມີສັນຍານແຖວນີ້ນະ. ໂທລະສັບຂ້ອຍນະ ເມື່ອຍແຕ່ເລາະຫາສັນຍານໂທຫາ ແລ້ວບໍ່ນັດກັນມາແຖວນີ້ ເພາະວ່າ ຢູ່ວ່າໄດ້ໄປຖ້າຢູ່ພຸ້ນນະ ແມ່ນລີນບໍ່? ໄປຖ້າຢູ່ພຸ້ນ ຖ້າຢູ່ພຸ້ນລະ. ໄປໄດ້ມາໄກ່ຂັນຢູ່ບໍ່? ຂັນມັນຊະນະ ບໍ່ທັນເອົາໄກ່ຂັນ. ຂັນໄກ່ຂັນ ຂັນຢູ່ບັກໄກ່. ແຖວນີ້ ມາຖ້າໂຕນີ້ຂັນ ໂຕນີ້ບໍ່ຂັນ. ບໍ່ຂັນ ໂຄນ ໂຕນີ້ຂັນແຕ່ເຊົ້າ ມື້ເຊົ້ານີ້. ພໍ່ນີ້ໃຊ້ໝານະ ຢູ່ລຸ່ມ ແຕ່ວ່າພັກຢູ່ໃສ? ພັກຢູ່ນີ້ບໍ່? ຄືວ່າມັນຕ້ອງມາບໍ່ ໂຄ້ງໂຕນີ້ກະ ມາ ແຖວນີ້ມັນເປັນ ເຮົາຕ້ອງຫຍັບລົງໄປ ຫຍັບລົງໄປພຸ້ນເນາະ. ນອນຢູ່ນີ້ຖ້າ ນອນດຶກໆ ເຮົາຈັ່ງອອກມາຫາເລາະມາຕໍ່. ໂອເຄຊະ ນີ້ດັງໄຟໄວ້ເລີຍ ຫາກິນເຂົ້າໄດ້ມື້ນີ້ນະ. ເອົາມາຢູ່ບໍ່ເຂົ້າ? ເອົາແຕ່ເຂົ້າ ເອົາແຕ່ເຂົ້າ. ເອົາກິນເຂົ້າ ເອົາເຂົ້າມາແລ້ວກໍ ປີ້ງກົບກິນທຸກຄົນເດີ ບໍ່ໄດ້ອາຫານເດ້ ຖືວ່າຍັງໂຊກດີຢູ່ ໄດ້ກົບໂຕໜຶ່ງ ພໍໄດ້ຍົວະເຂົ້າລົງທ້ອງ. ດຽວດັງໄຟປີ້ງກົບກິນເຂົ້າແລ້ວ ແລ້ວຈັ່ງໄປນະທຸກຄົນ. ພາແນດວ່າບໍ່ໄດ້ນອນໃນນີ້ວະ ຍ້າຍບ່ອນນອນ ໄປນອນບ່ອນໃໝ່. ກ້ອຍແຈ່ວໄວ້ຖ້າປີ້ງກົບ. ລະຫວ່າງຖ້າປີ້ງກົບທຸກຄົນ ດຽວເຮົາມາຕຽມອຸປະກອນຫາກິນກ່ອນນະ. ນີ້ ລູກທີ່ໃຊ້ແຫຼະທຸກຄົນ ອັນນີ້ ມັນຂັດເຂີນເດ້ ຈັ່ງໃສ່ລູກອັນນີ້ ລູກບໍ່ໃຫຍ່ເດ້ ໃສ່ສອງລູກເລີຍ ສອງລູກນ້ອຍໆໂຕນີ້ ນີ້ໂຕຄູ່ກັນນີ້ສອງລູກນີ້ ລູກນ້ອຍເດ້ນີ້ ສ່ຳໝາກເລັບແມວ. ປົກກະຕິເຮົາຈະໃສ່ລູກທີ່ມັນຂັດເລົານະ. ລູກນ້ອຍກໍນ້ອຍອີ່ຫຼີ ໂອ້ ຊື້ມາຜິດເບີແລ້ວໂຕນີ້ ແລບໂພດ. ຫາກວ່ານ້ອຍ ນ້ອຍ ນ້ອຍນີ້ຖືກດີເດ້ ແຕ່ບໍ່ຢາກຕາຍ. ຄັນໃຫຍ່ພັດ ໃຫຍ່ໆແບບນີ້ ຖືກມັນຕາຍ ແຕ່ວ່າບໍ່ຄ່ອຍຖືກ ປະມານນີ້ບາດໜຶ່ງ. ປະມານນີ້ແຫຼະທຸກຄົນ ອຸປະກອນຫາກິນກະໃຫ້ເຫັນກະບໍ່ໄດ້ເດ້ ມັນຂອງພວກນີ້ ວິທີຍັດຂອງເຮົາກະ ຄັນແມ່ນຕາມປົກກະຕິແລ້ວຈະໃສ່ລູກໂດດກ່ອນ ແລ້ວຄ່ອຍໃສ່ລູກຫວ່ານຕາມຫຼັງ. ສູດພາແນດເພິ່ນພາຍັດເນາະ ມັນກະແມ່ນແຫຼະ. ຮະ ແນວນັ້ນບໍ່? ນະ ຢ່າມັນ ແຕ່ວ່າມັນກະແມ່ນໄດ໋ ອາໄສຜູ້ໃຫຍ່ນຳໜ້າກ່ອນ. ນ້ອງຈັ່ງຕາມຫຼັງ. ອັນນີ້ລູກໃຫຍ່ຊ້ຳ ລູກນ້ອງໄປກ່ອນ ລູກໜ້ານຳຫຼັງ. ສະເພາະຈັ່ງບໍ່ຖືກລູກໂດດ ແຕ່ວ່າສ່ວນຫຼາຍນະຈະຖືກແຕ່ລູກຫວ່ານນະເຮົາ ແຕ່ກະໄດ້ກະແບບໄລ່ເອົາຫັ້ນແຫຼະ. ແຕ່ວ່າສູດພາແນດນະ ລູກໂດດນຳຫຼັງ ແຕ່ວ່າມື້ນີ້ຫາສູດພາແນດ ມື້ນີ້ລູກໂດດນຳຫຼັງ ເພາະວ່າເຮົາບໍ່ມີລູກໂດດເດ້ ເຮົາໃສ່ລູກຫວ່ານກ່ອນແຫຼະ. ຈັ່ງໃດກະຢ່າທຸກຄົນເອີຍ ບໍ່ໄດ້ກິນນຳໂຕນັ້ນ ມື້ນີ້ໄດ້ກິນນຳມືນີ້ແຫຼະ ເກັບເອົານຳທາງ ກົບຂຽດໄປຊັ້ນແຫຼະ. ກຳລັງປີ້ງ ໂອ້ ເພິ່ນວ່າດຽວຖ້າເບິ່ງຕອນດຶກໆ ແລ້ວເຮົາຈະຕໍ່ສຽງໝາຈອກ ຖ້າເບິ່ງທຸກຄົນວ່າຈະໝານຫຼືບໍ່ໝານກະໄດ້. ຄັນຕອນດຶກໆ ງຽບໆ ຄັກໆ ພຸ້ນແຫຼະ ຈັ່ງໄດ້ທຳການຫາຢູ່ຫາກິນອີກເທື່ອໜຶ່ງ ແຕ່ວ່າຊ່ວງແລງໆ ນີ້ກະກິນເຂົ້າແລ້ວກະພັກຜ່ອນ. ມານະ ກິນເຂົ້ານຳກັນ. ດຽວ ມານະ. ມາ ມາທຸກຄົນ ມາກິນເຂົ້ານຳກັນ. ນີ້ກະມີສ່ຳນີ້ນະ ໂຊກດີຢູ່ ຍັງໄດ້ກົບໂຕໜຶ່ງມື້ນີ້. ຊັ້ນໄດ້ກິນເຂົ້າຈີ່ຢ່າງດຽວ. ພາແນດເພິ່ນກິນເຂົ້າມາແລ້ວໄດ໋ ເດ້ ເພິ່ນຖືມາໃຫ້ເຂົ້າກະ ສະບອກເຮົາບໍ່ໄດ້ກິນເຂົ້າມື້ນີ້ ລືມເຂົ້າ. ແຊບເລີຍທຸກຄົນເນາະ. ກິນຄຳໃຫຍ່ໆ. ມາແມ່ ອີ່ມແລ້ວບໍ່? ຂາກົບໃຫຍ່ໆ ນະ. ມັນເຂົາເລີຍ. ອີ່ມແລ້ວທຸກຄົນ ບັດນີ້ຊິໄປຫາບ່ອນນອນນະ ກິນເຂົ້າອີ່ມແລ້ວກະ ພຸ້ນແຫຼະ ພາແນດຊິພາລົງໄປນອນຢູ່ລຸ່ມພຸ້ນ ແລ້ວກະຕອນດຶກແລ້ວກະຊິໄປຕໍ່ໝາຈອກ ແລ້ວກະຫາເລາະກ້ານນີ້ລະເພິ່ນນະ ຖ້າເບິ່ງກ່ອນ ໄປ ແລ້ວກະຫາບ່ອນຜູກອູຜູກເປ້ກ່ອນນະທຸກຄົນນະ. ເຮີ້ຍ ປືນ ນີ້ແຫຼະທຸກຄົນ ດຽວນອນແຖວໆນີ້ແຫຼະມື້ນີ້ ອັນນີ້ເພິ່ນກໍຊິຜູກ ນີ້ ຜູກມາຫານັກຮວດ ຜູກກາງທາງເລີຍ ເຮົາກໍຜູກເປ້ຮຽບຮ້ອຍແລ້ວ ນອນນີ້ນະ. ອັນນີ້ກໍນອນອູນອນເປ້ແລ້ວທຸກຄົນ. ໂອ້ຍ ເຮົາກໍຈະພັກຜ່ອນຫຼັບນອນກ່ອນທຸກຄົນ ດຽວຕອນດຶກໆເຮົາຍັງຊິໄປເລາະໝາຈອກອີກ ຕອນນີ້ກະຊິຮອດ 10 ໂມງແລ້ວເດ້. ຕອນນີ້ກະໄດ້ເວລາແລ້ວທຸກຄົນ 1 ໂມງແລ້ວ ດຽວເຮົາໄປກ້ານເບິ່ງໝາຈອກກ່ອນ ດຽວເຮົາໄປກ້ານເບິ່ງກ່ອນ ເບິ່ງສັດນະທຸກຄົນ. ໄປຕໍ່ສຽງເອົານະ. ຕອນນີ້ກະໄປຕໍ່ໝາຈອກກັບສະໝ້ອຍທຸກຄົນເດີ ມີແຕ່ຊິເລາະເມືອພັກຜ່ອນອີກ ໄປລອບຢາກແຈ້ງອີກ ຈັ່ງວ່າກັນໃໝ່. ຈິງ ເພິ່ນຊິໜາວ ຕົວໜຶ່ງ 3 ລ້ານ. ເຮັດບໍ່ອີກບໍ່? ລຸກມານັ່ງຜິງໄຟກ່ອນທຸກຄົນ ຕອນນີ້ 4 ໂມງກວ່າໆແລ້ວ ແນວໃດໝາຈອກເຮົານີ້ ປ່ອຍມັນໄວ້ກ່ອນບໍ່? ໂດຍບໍ່? ມັນຢູ່ເຈ ໂອ້ຍ ສຽງປ່ຽນແລ້ວເດີບາດນີ້ ເປັນນ້ຳກິນນ້ຳເຜິ້ງນີ້ບໍ່? ຫວັດລົງຄໍແລ້ວ. ດຽວວັນນີ້ຊຸມເຮົາກໍຊິໄດ້ແຍກຍ້າຍກັນໄປດັກໄກ່ລົງຄອນທຸກຄົນ ຕອນເຊົ້າໆ ເພາະວ່າຈຸດທີ່ຈະໄປມັນກໍຄ່ອນຂ້າງໄກ ກໍເລີຍໄດ້ເກັບທີ່ພັກ ຫຼືວ່າອູເປ້ເຮົານີ້ລະ ໄປໃສ່ຈຸດທີ່ເຮົາຈະໄປພຸ້ນແຫຼະ. ຖ້າເບິ່ງທຸກຄົນ ໃຜຊິໝານກັບພາແນດສອງຄົນບັດນີ້ ທຸກຄົນ ໄປກັນເລີຍເຮົາກະ ໃກ້ກັນແລ້ວທຸກຄົນ ໃກ້ກັນແລ້ວ. ເລາະຕໍ່ໄກ່ກະ ລັດໄກ່ກະລັດໂຕໃດກໍບໍ່ຖືກທຸກຄົນເດີ. ໄປນັ່ງຜາກະບໍ່ຄັນໄກ່ກະ ມີໄກ່ໂຕໜຶ່ງຄັນເຊິ່ງນີ້ແຫຼະ ດຽວເຮົາຈະໄປຕໍ່ລອງເບິ່ງ ຈຸດສຸດທ້າຍ. ທາງທີ່ເຮົາໄປຫາເມື່ອຄືນນີ້ແມ່ນວ່າມັນບໍ່ມາທຸກຄົນ ໝາຈອກມັນມາທາງນີ້ ນີ້ເຫັນບໍ່ຮອຍມັນ ມັນມາທາງນີ້ ມັນທ່ຽວໄປທ່ຽວມາຢູ່ມື້ຄືນນີ້. ຄາດການວ່າໜ້າຈະມີຢູ່ປະມານສອງໂຕພຸ້ນແຫຼະ ເບິ່ງຮອຍມັນນີ້. ແຕ່ມັນກະຕ່າງໄດ້ກັບຮອຍໝາບ້ານເດ້ທຸກຄົນ. ຮອຍໝາບ້ານມັນຈະໃຫຍ່ກວ່າ ຮອຍໝາຈອກມັນຈະບໍ່ຄ່ອຍໃຫຍ່ປານໃດ.